ອີ່ຫຼີບໍ່ ຈຸເຈົ້າ? ເບິ່ງຈັນນາດາດູ ຈັນມັກເລາະມັກທ່ຽວ ມື້ນີ້ກໍລັກອອກຈາກບ້ານ ຊິໃຫ້ໜຸ່ມອ່ອງຝາກຊີວິດໄວ້ແນວໃດ? ກວ່າຄົນຊິຝາກຊີວິດໄວ້ ຊິແຕ່ງງານກັນ ມັນກໍຕ້ອງແບບ ຮູ້ຈັກຊ່ອຍກັນສ້າງຊ່ອຍກັນຫາ ເປັນຄອບຄົວທີ່ອຸດົມສົມບູນ ບໍ່ແມ່ນເອົາມາແລ້ວ ໜຸ່ມອ່ອງບໍ່ຢາກເປັນຈັ່ງຊີ້ ເມຍໄປນາຜົວໄປສວນ ບໍ່ມັກຈຸເຈົ້າ. ໜຸ່ມອ່ອງເປັນຄົນທີ່ ຖ້າເອົາກັນມາແລ້ວຊ່ອຍກັນສ້າງກັນຫາ ມີຊີວິດທີ່ດີຂຶ້ນ ບໍ່ແມ່ນເອົາມາແລ້ວແຍ່ລົງເນາະ. ເອົາມາແລ້ວຊ່ອຍຕົວເອງໄດ້. ຈຸດຈົບຂອງຜູ້ຍິງຄົນໜຶ່ງ ທຸກຄົນເລີຍ ບໍ່ວ່າແຕ່ໃຜເນາະ ບໍ່ວ່າແຕ່ໜຸ່ມອ່ອງ ຫຼືວ່າທຸກຄົນ ຈຸດຈົບກໍຄືການເອົາລູກເອົາຜົວ ແມ່ນບໍ່? ການສ້າງຄອບສ້າງຄົວ. ສະນັ້ນແລ້ວ ຄູ່ຊີວິດຕ້ອງເລືອກໃຫ້ມັນດີ. ອັນນີ້ໜຸ່ມອ່ອງກໍບໍ່ຮູ້ດອກວ່າ ວັນຂ້າງໜ້າໜຸ່ມອ່ອງຊິເຈີແບບໃດ ຊິແຍ່ກວ່າຈັນນາລາບໍ່ນັ້ນ ໜຸ່ມອ່ອງກໍບໍ່ຮູ້. ແຕ່ທີ່ຈິງແລ້ວ ຖ້າເປັນໄປໄດ້ ໜຸ່ມອ່ອງກໍຢາກມີຊີວິດທີ່ດີຂຶ້ນ ຢາກສ້າງຄອບຄົວ. ໜຸ່ມອ່ອງເປັນຄົນໜຶ່ງທີ່ແບບ ໂອ້ ພໍ່ແມ່ຝາກຊີວິດໄວ້ກັບໜຸ່ມອ່ອງຫຼາຍແຮງໃດ໋ ຄອບຄົວເລີຍແຫຼະ. ເພາະວ່າໜຸ່ມອ່ອງອອກມາຈາກບ້ານຈາກເມືອງ ມາຫາເງິນຫາຄຳ ເພື່ອສົ່ງທັງຄອບຄົວນະຈຸເຈົ້າ ໃຫ້ມີຊີວິດທີ່ດີຂຶ້ນ. ຄັນໜຸ່ມອ່ອງເຈີເນື້ອຄູ່ ສາທຸ ໜຸ່ມອ່ອງກໍຂໍໃຫ້ເຈີແບບດີໆນະ ຊ່ອຍເຮົາສ້າງເຮົາສາ ຊ່ອຍໃຫ້ເຮົາມີຊີວິດທີ່ດີຂຶ້ນ. ສ່ຳນີ້ໜຸ່ມອ່ອງກໍດີໃຈແລ້ວເນາະ. ສຳລັບໜຸ່ມອ່ອງກັບຈັນນາລາບໍ່ໄດ້ເປັນຫຍັງກັນເດີຈຸເຈົ້າ.